ດີພີ່ນ້ອງ ສະບາຍດີຍາມເຊົ້າໆເນາະ ເຊົ້າວັນຈັນ ວັນທີ 26 ພີ່ນ້ອງ ຫຼືວ່າວັນທີ 16 ສະບາຍດີເບິດສູ່ຜູ້ສູ່ຄົນເດີພີ່ນ້ອງ ກະມາພົບມາພໍ້ກັບຊ່ອງບ່າວເລັກອີກແລ້ວພີ່ນ້ອງ. ກ່ອນລົງໄຮ່ລົງນາກະກິນເຂົ້າກ່ອນພີ່ນ້ອງ ນີ້ແຊບໆພີ່ນ້ອງ ກະໄດ້ຊີ້ນຈ້ຳພີ່ນ້ອງ ຊີ້ນຈ້ຳແມ່ເຖົ້າເພິ່ນ ເຮືອນໃຕ້ເພິ່ນເອົາມາໃຫ້ ເພິ່ນແບ່ງໃຫ້. ມື້ນີ້ກະຝົນຕົກພີ່ນ້ອງ ກະຊິສີສວຍໆແດ່ຈັກໜ່ອຍ. ປາດໂທ້ ມາ ມາພີ່ນ້ອງ ກິນເຂົ້າເຊົ້ານຳບ່າວເລັກ. ໂອ້ຍ ປຸງໃສ່ເດີພີ່ນ້ອງ ນີ້ຊີ້ນຈ້ຳແຊບໆໂລດພີ່ນ້ອງ ອາຫານເຊົ້າກ່ອນລົງນາພີ່ນ້ອງ. ນີ້ ມາ ມາພີ່ນ້ອງ ແມ່ເຖົ້າເຮືອນຂ້າງບ້ານເພິ່ນເອົາມາໃຫ້ອີກ. ມາ ມາພີ່ນ້ອງ ນີ້ ແຊບພີ່ນ້ອງ ແຈ່ວ ມາເດີພີ່ນ້ອງ ຮັບຊົມຢູ່ໃສກະຄອມເມັນບອກບ່າວເລັກແດ່ເດີພີ່ນ້ອງ. ນີ້ ຂອງຮ້ອນ ກ່ອນລົງໄຮ່ລົງນາພີ່ນ້ອງ ປັ້ນເຊົ້າກ່ອນ ມາພີ່ນ້ອງ. ໝູກິນບໍ່? ຍັງ ມາ ໂທ້ພີ່ນ້ອງ ນີ້ສົມບັດ ອັນນີ້ບໍ່ໄດ້ເຮັດເອງເດ້ ຊື້ເອົາ ແມ່ເຖົ້າເຮືອນໃຕ້ເພິ່ນມາຂາຍໃຫ້ພີ່ນ້ອງ. ແຊບ ນະພີ່ນ້ອງ. ກິນໄດ້ບໍ່? ຫຶ? ເອົາ ອາຫານເຊົ້າ ຄືນນີ້ກໍຟ້າແຕກປັງໆເນາະ ຝົນກໍຕົກແຮງພໍສົມຄວນ. ນີ້ຄັບ ໄດ້ທອດໄຂ່ ນ້ອງສາວເພິ່ນທອດໃຫ້ກິນ. ຊ່ວງນີ້ກໍເງິນເຟີ້ຫຼາຍພີ່ນ້ອງ ເຂົ້າຍາກໝາກແພງ. ໄຂ່ດຽວນີ້ກໍໜ່ວຍເທົ່າໃດກໍບໍ່ ໜ່ວຍ 3000 ພຸ້ນເນາະ 2000. ນີ້ກະເດ້ ນີ້ມາມ່ານີ້ 4000 ປາດໂທ້ພີ່ນ້ອງ. ຄັນເປັນເງິນໄທກໍຈັກບາດວະ? ປະມານ 10 ບາດ 10 ບາດກໍ 5000 8 ບາດນີ້ພີ່ນ້ອງ. ກິນຈ້ຳງົວ ເອີ ໄປແລ້ວ ມົກເອົາ. ນີ້ພີ່ນ້ອງ ສົ້ມຜັກບົ່ວ. ພີ່ນ້ອງ. ບ່າວເລັກເລີຍເສຍໃຈ ຊ່ອງເກົ່າເຂົ້າບໍ່ໄດ້ ຊ່ອງຢູທູບເກົ່າ ໂທລະສັບຕາຍ ກໍເລີຍເປີດຊ່ອງໃໝ່. ຖ້າຜູ້ໃດຢາກເບິ່ງຄລິບກໍສາມາດເບິ່ງ ເຂົ້າໄປຕິດຕາມທີ່ຊ່ອງໃໝ່ເດີພີ່ນ້ອງ. ຄລິບວິດີໂອທີ່ບ່າວເລັກໄປຖ່າຍກໍຈະລົງຊ່ອງໃໝ່ ຊື່ຊ່ອງກໍບ່າວເລັກບ້ານນາ Channel ພີ່ນ້ອງ. ຊ່ອງເກົ່າກໍເປັນຊື່ຊ່ອງບ່າວເລັກບ້ານນາຄືກັນ ແຕ່ວ່າເປັນບ່າວເລັກບ້ານນາສະຕູດິໂອເນາະ. ຖ້າຜູ້ໃດຢາກເບິ່ງຄລິບກໍເຂົ້າໄປຕິດຕາມໄດ້ເນາະ ທາງຊ່ອງໃໝ່ ຊ່ອງທີ່ບ່າວເລັກຖ່າຍຕອນນີ້ເນາະ. ກິນຫຼາຍກໍຕິດແຂ້ວ. ເນາະ. ຊື້ຕົວໃດໝົດນີ້ ເພິ່ນເອົາ ດຳນາກະຫຼາຍມື້ເຕີບພີ່ນ້ອງ ບໍ່ໄດ້ລົງຄລິບກະສອງມື້ລະ ບໍ່ມີຄລິບລົງ. ບໍ່ຮູ້ວ່າຊິຖ່າຍຄລິບຫຍັງ ຢ້ານພີ່ນ້ອງບໍ່ເບິ່ງ ຢ້ານທຸກຄົນບໍ່ເບິ່ງເນາະ. ເອົາ ພີ່ນ້ອງ ສຳລັບຄລິບນີ້ເນາະ ບ່າວເລັກກະຊິໄດ້ຂໍລາໂຕໄປກ່ອນພີ່ນ້ອງ. ຈັ່ງໃດກະຢ່າລືມຝາກກົດໄລ້ກົດແຊເນາະ ຫຼືວ່າກົດຊັບສະໄຄ ຫຼືວ່າກົດຕິດຕາມໃຫ້ບ່າວເລັກນີ້ເດີພີ່ນ້ອງ ເພື່ອເປັນກຳລັງໃຈໃຫ້ບ່າວເລັກເຮັດຄລິບຕໍ່ໆໄປ. ບ່າວເລັກກະພຸ້ນແຫຼະ ຊິລົງນາແຫຼະ ລົງດຳໄຮ່ດຳນາ. ຝົນກະຫາກະຕົກເຊົາພີ່ນ້ອງ. ບ່າວເລັກກະຊິໄດ້ຂໍລາໂຕໄປກ່ອນພີ່ນ້ອງ ເຈີກັນຄລິບໜ້າ ຄລິບນີ້ກະລາໄປກ່ອນ ສະບາຍດີພີ່ນ້ອງ.